ຢຸດລົດນ້ຳໜັກແບບຜິດໆ. ຖ້າຕອນເຊົ້າຂອງທ່ານຍັງເລີ່ມຕົ້ນດ້ວຍສາມສິ່ງນີ້ຢູ່, ອອກກຳລັງກາຍເກືອບຕາຍ, ຄຸມອາຫານທຸກຄາບ, ແຕ່ພຸງກໍຍັງຢູ່ຄືເກົ່າ, ບາງທີຜູ້ຮ້າຍທີ່ແທ້ຈິງອາດຈະແມ່ນອາຫານເຊົ້າຂອງທ່ານເອງ. ອັນດັບທຳອິດ, ເຂົ້າໜຽວໝູປີ້ງ, ລະເບີດນ້ຳຕານ ແລະ ໄຂມັນຕອນເຊົ້າ ທີ່ເຮັດໃຫ້ທ່ານຫິວໄວຂຶ້ນໃນຕອນສວາຍ. ອັນດັບສອງ, ນ້ຳໝາກໄມ້ກ່ອງ, ເບິ່ງຄືວ່າດີຕໍ່ສຸຂະພາບ, ແຕ່ຄວາມຈິງຄືນ້ຳຫວານດີໆນີ້ເອງ. ບໍ່ມີກາກໃຍ, ມີແຕ່ນ້ຳຕານລ້ວນໆ. ແລະ ອັນດັບສາມ, ກາເຟສຳເລັດຮູບ, ຕົວທຳລາຍຄວາມຕັ້ງໃຈໃນຊອງນ້ອຍໆ ທີ່ເຕັມໄປດ້ວຍນ້ຳຕານ ແລະ ຄຣີມທຽມ. ຢຸດທຳຮ້າຍຄວາມພະຍາຍາມຂອງໂຕເອງແບບບໍ່ຮູ້ໂຕ. ລອງປ່ຽນມາເປັນອາຫານເຊົ້າທີ່ເນັ້ນໂປຣຕີນສູງ ເຊັ່ນ ໄຂ່ຕົ້ມ ຫຼື ໂຢເກີດ, ເພາະການເລີ່ມຕົ້ນມື້ໃໝ່ໃຫ້ຖືກຕ້ອງ ຄືກຸນແຈສຳຄັນທີ່ສຸດຂອງການລົດນ້ຳໜັກ.